ສະບາຍດີພີ່ນ້ອງ ມາພົບພໍ້ກັບສາວຜູ້ໄທເລີຍພີ່ນ້ອງ. ຊ່ວງນີ້ບໍ່ໄດ້ຄ່ອຍອັດຄລິບນັ້ນປານໃດພີ່ນ້ອງເອີຍ ມັນອາກາດໜາວ ອາກາດໜາວແຮງພີ່ນ້ອງເອີຍ. ມາ ມາພີ່ນ້ອງ ກິນເຂົ້ານຳກັນ. ມາເບິ່ງເມນູພີ່ນ້ອງເອີຍ. ມາ ມາ ເມນູ. ສະບາຍດີເທື່ອໜຶ່ງເດີພີ່ນ້ອງເດີ. ມາ ກິນເຂົ້ານຳກັນພີ່ນ້ອງ. ອ່ອມຫອຍພີ່ນ້ອງເບິ່ງ ຂອງມັກສາວຜູ້ໄທ ມັກສຸດລະອ່ອມຫອຍນະ ກັບຕີນເຂດ. ໄປຫາເຂດມາໃນມື້ນີ້ພີ່ນ້ອງເອີຍ ໂຕເອົາຄລິບກ່ອນລົງນະ. ມາ ມາພີ່ນ້ອງ ຫາກະອາບນ້ຳແລ້ວ. ມາ ໜາວ ໜາວພີ່ນ້ອງເອີຍ ຈົນຈະ ເວົ້າກໍບໍ່ຈະເປັນ ເວົ້າກໍຈົນບໍ່ເປັນ ໜາວຮະ. ຕາຍ. ໜໍ່ໄມ້ສົ້ມກໍເຊີລະ ເບິ່ງມືຈົນສັ່ນສຸດໆ. ບໍ່ໄດ້ນັ້ນບໍ່ ຕູ້ຢູ່ບໍ່ຮ້ອນນະ ສົ້ມມັນໜ້ອຍເນາະ. ຕູ້ຢູ່ໃດພີ່ນ້ອງ ກໍແຊບຢູ່ນະ. ມັນເປັນຮ້ອຍນຳ ສົ້ມໜ້ອຍໆ. ສົ້ມໜ້ອຍມັນ. ໄດ້ກິນຂອງໝົດແຫຼະ ໄດ້ກິນຂອງມັກລະ ອີດົນ ຢູ່ເທິງລະ. ຂ້ອຍຕ້ອງໄດ້ນັ່ງແຊ່ກິນຢູ່ນີ້ລະ. ແຊບ. ແຕ່ມັນເຫິງໄປແຕ່ມັນເນົ່າ. ຄັນເຮົາຈະກິນເຫິງນະ ບໍ່ເອົາມາແລ້ວບໍ່ແຊ່ ຫອຍນ້ຳກໍຄືກັນບໍ່? ຫອຍນ້ຳນັ້ນແຫຼະ. ຄັນແຊ່ແລ້ວຕາຍໄວ. ຄຸນແມ່ບອກຂະຫຍັບເພີ່ມນະ ຫອຍງົມນະ ຄັນຈະກິນ ຫອຍຢູ່ນ້ຳນີ້ ຄັນຈະກິນໄວ້ດົນນະ ໄວ້ເຫິງນະ ບໍ່ຕ້ອງເຊື່ອນ້ຳເລີຍວ່າ ເຮົາຈະກິນແລ້ວເຮົາຈຶ່ງຄ່ອຍແຊ່ລ້າງເອົາ. ຄັນເຮົາແຊ່ຜັກຊີເດ້ຈ້ະ. ທີ່ອ່ອນຍັງແນ່ນະ ພໍ່ລາວບໍ່ກິນເລີຍບໍ່? ພໍ່ເພິ່ນບໍ່ມັກໄປເລີຍພີ່ນ້ອງ ແຕ່ຊາວໄທມັກ ເພິ່ນກິນປີ້ງເຂດເອົາ. ຊ່ວງນີ້ປີ້ງເຂດເຂົ້າຊິງເນາະ ໄປຫາແຕ່ເຂດ. ດີແຕ່ບໍ່ນອນລະພັນເຫັນເຂດ. ມາຊົມນີ້ກ່ອນນະ. ຜັກສະຫຼັດກໍເລີ່ມນັ້ນລະ ຜັກຢູ່ສວນເຈົ້າຂອງພີ່ນ້ອງເອີຍນີ້ນະ ເກັບຢູ່ສວນເຈົ້າຂອງ ຈະໄດ້ເຂົ້າປຸ້ນມາຕຳນີ້ລະ ຜັກສະຫຼັດກຳລັງພໍດີກິນ. ຄືຊິຕຸ້ຍເຮງນະ ຊອຍຈົນກວ້າງບໍ່? ຫຶ ບໍ່ກວ້າງປານໃດ ໄຂ່ມັນເນາະ ໄຂ່ມັນ. ຈູບກົ້ນຈູບໂຫກັນຍັງບໍ່ຈະອອກ ນີ້ນະ ໄດ້ກິນແຕ່ໂຫມັນ ເອົາກົ້ນມາໄວ້ກິນຊະ. ຕົວຜູ້ກະຜີຫາວ. ໜ້ອຍນີ້ບໍ່ໄດ້ຊ່ອຍຄົນແລ້ວບໍ່ແມ່? ຫຶ? ໜ້ອຍ ໂຕ ບໍ່ມີບໍ່ຈ່ອຍແລ້ວນີ້ ບໍ່ມີຈີນຜັກ. ສາວຜູ້ໄທມາແຕ່ຫາກິນນີ້ ແມ່ເພິ່ນຕ່ອຍກົ້ນແລ້ວພີ່ນ້ອງເອີຍ ຕ່ອຍກົ້ນຫອຍລະ. ຫຼິ້ນບໍ່ດິ້ງ ມັນລົງ. ອີ່ມແລ້ວບໍ່? ເອີ ຄັກອີ່ຫຼີນະ. ນ້ອຍໆ ກະຈົມນ້ອຍໆ ພີ່ນ້ອງເອີຍ ເຕັມປາກ. ເຊົາບໍ່? ມັນສ່ຳນີ້ບໍ່? ຈົນພໍສາວຜູ້ໄທອີ່ມລະ. ສາວຜູ້ໄທຍັບ ເຮົາກິນຕໍ່ ກິນຕໍ່ຂອງມັກ ຍັງບໍ່ໄດ້ເຄິ່ງຊ້ຳ. ໝົດ ກິນເຍອະກ່ອນ. ເອີ ພໍ່ເພິ່ນກິນປີ້ງເຜັດ. ພໍ່ຊິກິນກາເຟບໍ່ພໍ່? ບໍ່ກິນ ບໍ່ກິນນະ. ຮະ? ບໍ່ກິນ ໂລກບໍ່ກິນ. ຍັງບໍ່ກິນດອກ ເຊົ້າຈັ່ງກິນ. ຕອນນີ້ຖ້າທາງພີ້ກວ້າງເລີຍ. ຍັງບໍ່ໝົດ ແຕ່ວ່າຊິກິນຕໍ່ອີກພີ່ນ້ອງເອີຍ. ຄລິບນີ້ກໍຊິຈົບສ່ຳນີ້ແຫຼະພີ່ນ້ອງເອີຍ ໄປກ່ອນເດີພີ່ນ້ອງເດີ. ຂອບມຸກຂອບໃຈ ຂອບມຸກຂອບໃຈຫຼາຍໆ ພີ່ນ້ອງ ສຳລັບການຮັບຊົມ ການຕິດຕາມນະພີ່ນ້ອງເດີ. ຊິຈົບຄລິບສ່ຳນີ້ແຫຼະພີ່ນ້ອງ ດຽວຊິກິນຕໍ່ອີກ ຍັງບໍ່ທັນອີ່ມ ແຕ່ວ່າເວລາກໍຊິຫຼາຍແລ້ວ. ຈົບຄລິບສ່ຳນີ້ພີ່ນ້ອງ ໄປກ່ອນພີ່ນ້ອງ ບາຍບາຍ. ໃນທີ່ສຸດກໍສຳເລັດພີ່ນ້ອງ ເຫຼືອແຕ່ຜັກ ສາວຜູ້ໄທເມົາຄົນດຽວ. ອາກາດໜາວ ເບິ່ງສອງເຖົ້າ ຊິພາກັນນອນແລ້ວພີ່ນ້ອງເອີຍ ໄປເຊີບໍ່ໄດ້ແລ້ວ.